ລິບນີ້ກໍຈະແມ່ນວິທີການຖອນເງິນແບບລະອຽດເລີຍເນາະ. ກ່ອນອື່ນໝົດກໍຄືໃຫ້ມີເງິນຢູ່ໃນບ່ອນນີ້ເນາະ. ອັນຕອນນີ້ມີເງິນຢູ່ທີ່ 103,000 ກີບ ກໍສາມາດຖອນໄດ້ເນາະ. ທຳອິດນີ້ຈະບໍ່ຢູ່ໃນນີ້ເດີ ໃຫ້ໄປຖອນເຂົ້າຢູ່ໃນນີ້ກ່ອນເນາະ. ໂດຍທີ່ວ່າເຮົາກົດເຂົ້າບ່ອນຂອງຂ້ອຍນີ້ເນາະ ແລ້ວກໍກົດບ່ອນເຊີນໝູ່ຢູ່ໃນນີ້. ແລ້ວຈຳນວນເງິນທີ່ວ່າຂ້ອຍຖອນແລ້ວແມ່ນ 103,000 ກີບເນາະ. ຕອນນີ້ຂ້ອຍອັນຊິລອງຖອນໂຕນີ້ ກໍວິທີຖອນກໍງ່າຍໆ 50,000 ຖ້າການຖອນຢູ່ຍັງບໍ່ທັນໄດ້ຖອນເທື່ອ ກໍກົດ 50,000 ກີບໃສ່ ເພື່ອໃຫ້ໄປຢູ່ໃນອັນໜ້າຫຼັກຂອງເຮົາເນາະ. ກົດສົ່ງຮ້ອງຂໍຢືນຢັນ ແລ້ວບັດນີ້ໃຫ້ເຮົາກໍສາມາດກົດລາຍລະອຽດໄດ້ ລາຍລະອຽດການຖອນຢູ່ໃນນີ້ເນາະ. ເຮົາກົດເບິ່ງ ຕອນນີ້ 50,000 ທີ່ວ່າມື້ກີ້ຖອນຫັ້ນຍັງບໍ່ທັນເຂົ້າເທື່ອ ເຂົ້າແຕ່ໂຕອັນມື້ກ່ອນຖອນຫັ້ນ ມື້ວານຖອນຫັ້ນເນາະ. ແລ້ວບັດນີ້ເຮົາກະກົດຍ້ອນກັບໄປຂັ້ນຕອນແລກເນາະ. ຫຼັງຈາກທີ່ວ່າເຮົາໄປຖອນຢູ່ໃນນັ້ນແລ້ວເນາະ ເງິນຂອງເຮົາກໍຈະເຂົ້າຢູ່ໃນນີ້. ໃນເມື່ອເງິນເຂົ້າຢູ່ໃນນີ້ແລ້ວ ເຮົາກໍສາມາດຖອນໄດ້ເລີຍເນາະ. ບັດນີ້ຂັ້ນຕອນທີສອງກໍຄືໃຫ້ເຮົາໄປຕັ້ງລະຫັດຄວາມປອດໄພກ່ອນເນາະ. ການຕັ້ງຄ່າການຈ່າຍເງິນ ຕັ້ງລະຫັດຈ່າຍເງິນ ໂຕນີ້ແມ່ນເຮົາອັນໃສ່ເລີຍເນາະ ໃສ່ລະຫັດທັງສອງອັນນີ້ໃຫ້ຄືກັນເດີ ແລ້ວກົດອັນ OTP ແລ້ວກະໃນເມື່ອທີ່ວ່າເຮົາໄດ້ OTP ແລ້ວເຮົາກໍໃສ່ຢູ່ໃນນີ້ ແລ້ວກະຢືນຢັນເລີຍເນາະ. ໃນເມື່ອເຮົາປ້ອນທຸກຢ່າງສຳເລັດແລ້ວ ກົດຢືນຢັນເລີຍເນາະ. ໂອເຄ ບັດນີ້ເຮົາຕັ້ງລະຫັດຄວາມປອດໄພສຳເລັດແລ້ວ ເຮົາກໍສາມາດໄປໂອນໄປຖອນໄດ້ເລີຍ. ສົມມຸດວ່າເຮົາບໍ່ມີທະນາຄານສອງອັນນີ້ເນາະ ທະນາຄານ LVB ກັບ JDB ນະ ເຮົາສາມາດໂອນໃຫ້ໝູ່ ໃຫ້ໝູ່ຖອນໄດ້ເນາະ. ກົດບ່ອນໂອນ ປ້ອນເບີໂທຂອງຜູ້ທີ່ອັນຮັບຖອນຫັ້ນໃສ່ເນາະ. ໂຕນີ້ແມ່ນກໍລະນີເຮົາບໍ່ມີບັນຊີດ້ວຍຕົວເອງເນາະ. ຊິລອງໂອນ 3,000 ກີບ ຄຳອະທິບາຍ ໂອນ ກົດຕົກລົງເນາະ. ພິມລະຫັດທີ່ວ່າເຮົາຫາກະໄປຕັ້ງມື້ກີ້ນີ້ເນາະ. ໃນເມື່ອທີ່ວ່າເຮົາອັນໃສ່ສ່ຳນີ້ແລ້ວ ເງິນກໍຈະຖືກໂອນໄປເນາະ. ເຮົາກົດເບິ່ງວ່າເງິນຂອງເຮົາຕັດໄປແລ້ວບໍ່ນີ້. ມື້ກີ້ 103,000 ຕອນນີ້ໃສ່ໂອນໄປແລ້ວ 3,000 ຍັງເຫຼືອ 100,000 ກີບເນາະ. ບັດນີ້ວິທີຖອນເຂົ້າບັນຊີຕົວເອງເນາະ ແບບຕົວເອງມີທະນາຄານ LVB ກັບອັນ JDB ແລ້ວ ເຮົາກໍກົດຖອນເລີຍ. ປ່ຽນກ່ອນ ປ່ຽນທະນາຄານ JDB ໃສ່ມີ JDB ກໍປ່ຽນເນາະ. ຢູ່ນີ້ໃສ່ເລກບັນຊີເນາະ ເລກບັນຊີນີ້ກັອບປີ້ວາງໃສ່ແບບນີ້ເລີຍກໍໄດ້ ແລ້ວກະໃສ່ຈຳນວນເງິນ. ຈຳນວນເງິນນີ້ມື້ກີ້ໃສ່ມີ 100,000 ກີບ ແຕ່ວ່າບໍ່ຕ້ອງໃສ່ 100,000 ກີບ ເພາະວ່າຈະມີຄ່າທຳນຽມຫຍັງຕ່າງໆເນາະ. ເຮົາກໍໃສ່ປະມານ 95 ຫຼືວ່າ 97 ປະມານນີ້ເນາະ. ດຽວໃສ່ຈະໃສ່ 95,000 ຊື່ຜູ້ຮັບເງິນບໍ່ໃສ່ກໍໄດ້. ບາດນີ້ກົດຖືກຕ້ອງ. ບາດນີ້ເຮົາກໍກົດອັນລະຫັດທີ່ວ່າເຮົາໄປຕັ້ງມື້ກີ້ຫັ້ນໃສ່. ໂອເຄ ແລ້ວເງິນກໍຈະຖືກໂອນໄປທັນທີເນາະ. ດຽວກວດເບິ່ງບັນຊີເບິ່ງວ່າເງິນເຂົ້າໄວບໍ່ ຫຼືວ່າອັນໄດ້ລໍຖ້າບໍ່ເນາະ ເພາະວ່າໃສ່ກໍຖອນຄັ້ງແລກຄືກັນ. ໂອເຄ ເງິນເຂົ້າທັນທີເລີຍ ເຮົາຖອນປຶບກໍໄດ້ປັບເລີຍ ບໍ່ໄດ້ລໍຖ້າອີ່ຫຍັງເລີຍເນາະ. ເຮົາຖອນ 95,000 ມັນກໍເຂົ້າ 95,000 ແຕ່ວ່າຈະມີຄ່າທຳນຽມໄປເລັກໆນ້ອຍໆຊື່ໆເນາະ. ໂຕນີ້ແມ່ນເຮົາອັນໄດ້ແທ້ໄດ້ຈິງເດ້ ຕອນນີ້ຖອນໄດ້ ສາມາດຖອນໄດ້ເລີຍເນາະ ແລ້ວກະເຮົາກະບໍ່ຈຳເປັນຕ້ອງໄດ້ລົງທຶນ ກະເຮັດແບບນີ້ເດີທຸກຄົນເດີ. ຫວັງວ່າທຸກຄົນສາມາດເຮັດໄດ້ດ້ວຍຕົນເອງ ແລ້ວກະຂໍໃຫ້ທຸກຄົນເຮັງໆປັງໆເດີ. ຂອບໃຈທີ່ຮັບຊົມຄລິບນີ້ເດີ ຂອບໃຈຫຼາຍໆ.